ມັນເຮັດລົກໄກ່ແບບອາເມລິກາ ບໍ່ແມ່ນເຮັດລົກໄກ່ແບບເມືອງລາວ. ລົກໄກ່ແບບອາເມລິການີ້ຕ້ອງໃຫ້ຖືກຕ້ອງຕາມກົດໝາຍ. ອັນນີ້ມັນເຮັດຢູ່ຫຼັງບ້ານ ເພື່ອເອີ້ນວ່າໃຫ້ມີຢູ່ມີກິນ ລ້ຽງໄກ່ລ້ຽງປາ. ຫ້ອງຕີນເສົາເດ້. ອັນນີ້ແມ່ນຕີນເສົາ ຕີນເສົານີ້ບໍ່ໄດ້ຝັງດິນ ເພາະວ່າອັນນີ້ເຂົາເອີ້ນອັນນ່າ ອີ່ຫຍັງ ລົກໄກ່ແບບຍ້າຍໄດ້ ເອົາຕີນໃສ່ແລ້ວກໍລາກໄປໂລດ. ຕ້ອງຮອງຕີນເສົາໃຫ້ມັນສະເໝີ ໃຫ້ມັນໄດ້ລະດັບ ໃຫ້ມັນໄດ້ລະດັບ. ຄັນມັນບໍ່ໄດ້ລະດັບ ແປວ່າມັນຊິບໍ່ເຄິ່ງເນາະ. ຕີນເສົາຕົວນີ້ກໍໄດ້ຂຸດລົງ ເພາະວ່າບ້ານເຮົາມັນຄ້ອຍ ມັນຍ່ຽງ. ເບິ່ງດູ ລອງແທກເບິ່ງດູ. ໂອເຄ ເບິ່ງດູນີ້ ເປາະເລີຍ ພໍດີເລີຍນີ້ ບໍ່ຄ້ອຍບໍ່ງ່ຽງ ພໍດີເລີຍ. ເອົາ ບັດສ້າງແລ້ວລະຊິໃຫ້ເບິ່ງ. ອັນນີ້ແມ່ນລົກໄກ່ຢູ່ຫຼັງບ້ານ ກຳລັງຊິເຮັດ. ອັນນີ້ກໍມາດັດແປງໃຫ້ມັນເປັນເຮືອນໄກ່ເນາະ ໃຫ້ໄກ່ໄດ້ຫຼັບໄດ້ນອນ. ໂອເຄນະ ຈັກໜ້ອຍບັດເວລາໃສ່ລົກໄກ່ແລ້ວຊິຖ່າຍໃຫ້ເບິ່ງອີກວິທີການສ້າງ. ດຽວນີ້ເຮັດເຟຣມ ຈັບເຟຣມໃກ້ຊິແລ້ວລະ.